ມັດໄວ້ເບິດແລ້ວ. ສະບາຍດີເມກລອຍ ໝົດແລ້ວ. ບັກໂປຕີນໄປກໍບໍ່ມີຫຍັງ ບໍ່ໄດ້ຫຍັງ. ບັກສີບໍ່ສາມາດເຮັດຫຍັງໄດ້. ເອົາ ໂຕເອງກໍຍັງບໍ່ລອດແລ້ວ ບັກສີນະ. ລາງຄົນ ໂອ້ຍ ຈີນໄດ້ປຽບໂດນັລ ທຣຳ ຈີນໄດ້ນັ້ນໄດ້ນີ້. ໂອ້ຍ ໄດ້ປຽບແທ້ໆ. ລອງເບິ່ງ ລອງເບິ່ງ ພວກເຈົ້າເບິ່ງ ລອງເບິ່ງເດີ. ອາເມລິການີ້ເຂົາບໍ່ໂງ່ດອກ ເຂົາບໍ່ໂງ່ ວ່າຈັ່ງໃດເຂົາບໍ່ໂງ່ ພີ່ນ້ອງເອີຍ. ເຂົາຊິບາຍເຈົ້າຢູ່ໃນເອເຊຍນີ້ແຫຼະ ເຂົາບໍ່ໂງ່. ຂ້າພະເຈົ້າໝັ້ນໃຈຍີ່ປຸ່ນກັບອາເມລິກາເດີ. ຂ້າພະເຈົ້າໝັ້ນໃຈຫຼາຍເລື່ອງນີ້ນະ. ດຽວນີ້ຍີ່ປຸ່ນກັບອາເມລິການີ້ສຸດຍອດແລ້ວ. ສະບາຍດີບາຊ ບາຊາເດີ ສະບາຍດີເດີ. ດັ່ງນັ້ນ ພີ່ນ້ອງລູກຫຼານລາວໃນເມືອງໄທ ຄົນລາວຄົນໄທໃນເບິດທົ່ວປະເທດ ຟັງທາງນີ້ ມາຟັງທາງນີ້ ຢ່າໄປຟັງຄວາມຂີ້ຕົວະຂອງເຂົາຫັ້ນນະ. ລຸງຊິເປີດເບິດ ເປີດໂປງມັນເບິດ. ປະເທດໄທນີ້ ຖ້າຫາກວ່າໄປອຽງທາງຈີນແບບນີ້ນະ ໄປບໍ່ລອດດອກ ໄປບໍ່ລອດ. ປະເທດໄທກໍໄດ້ ໄປບໍ່ລອດ. ຂ້າພະເຈົ້າບອກໂລດ ໄປບໍ່ລອດ. ຖ້າເກີດຫຍັງຂຶ້ນມາ ອາເມລິກາເຂົາກໍບໍ່ຊ່ອຍ ເຂົາບໍ່ຊ່ອຍໃດ໋ ຄັນເຈົ້າຫັກຫຼັງເຂົານະ. ໄປທາງທອງລຸນ ທອງກໍບໍ່ຮັບ ແມ່ນບໍ່ລະ? ນັ້ນ ໄປໃສບາດນີ້? ນ້ຳມັນຂາດຕະຫຼາດ ເລີຍພາກັນງຽບທົ່ວປະເທດ. ອາເມລິກາເຂົາບໍ່ໄດ້ຂາດເດີນ້ຳມັນ, ການາດາກໍບໍ່ໄດ້ຂາດເດີນ້ຳມັນນະ. ຫາກແຕ່ວ່າມັນແພງຂຶ້ນເທົ່ານັ້ນແຫຼະ. ແພງຂຶ້ນ ແພງເຮົາກໍມີເງິນໃຊ້ ເຮົາມີເງິນຊື້. ຂ້າພະເຈົ້າໃສ່ນ້ຳມັນທິດນີ້ສອງເທື່ອ ເທື່ອລະ 40. ທິດນີ້ໃສ່ສອງເທື່ອ 40 ເປັນ 80 ລະ 80 ຫຼຽນລະ. ພໍໄປເລື້ອຍເດ້ ໄດ້ໃສ່ສອງເທື່ອ ເທື່ອລະ 40. ຈັກໜ່ອຍນີ້ກໍຊິໄປໃສ່ສວຍໆ ຕອນແລງກໍຊິໄປໃສ່ເຕັມ ໃຫ້ມັນເຕັມຖັງ ເພາະວ່າວັນສຸກໄປໃສ່ຢູ່ໂກສໂກມັນຖືກແດ່. ເພາະເປັນເມມເບີເຂົານີ້. ທະຫານລາວແດງໄປຊຸດທີສາມ ແມ່ນບໍ່ໄດ້ກັບມາ ບໍ່ໄດ້ກັບບາງກຸ່ມ. ກັບແນວໃດ ມັນໄປຕາຍນຳຣັດເຊຍແຫຼະ. ຂ້າພະເຈົ້າວ່າໃຫ້ມັນໄປຕາຍເບິດນະ ພວກມັນມັກອັນນີ້ນະ ມັນມັກເປັນທະຫານເດ້ ມັນໄປ ມັນມັກໄປເປັນທະຫານນຳເຂົາເດ້ ມັນໄປສະໝັກ ມັນໄປຈ້າງເປັນເດ້. ຕາຍເຮົາກໍບໍ່ເສຍດາຍຄົນພວກນີ້ນະ. ແມ່ນ ຄົນລາວກໍຕາມ ແຕ່ວ່າຄົນລາວມັນບໍ່ເປັນໃຈລາວແລ້ວ ມັນເປັນໃຈ ມັນສະເອີສະເອີ້ນ ມັນດີໃຈວ່າມັນໄດ້ໄປຣັດເຊຍເດ້. ຕາຍກໍບໍ່ເສຍດາຍເດີ. ພວກມັນເປັນລູກນ້ອງຣັດເຊຍ ເຮົາບໍ່ເສຍດາຍດອກ ມີບຸນ ໃຫ້ມັນໄປຕາຍຢູ່ພຸ້ນແຫຼະ. ມັນຕາຍຫຼາຍອີ່ຫຼີເດ້ ຈັບຫຼາຍເດ້. ແລ້ວຢູເຄຣນເຂົາຈັບໄດ້ນະ ຄົນລາວກໍໄດ້. ຂ້າພະເຈົ້າຖາມຄົນຢູເຄຣນນະ ມັນບອກວ່າຈັບໄດ້ ມີຈຳນວນໜຶ່ງມັນຈັບໄດ້ນະ ແຕ່ວ່າສ່ວນຫຼາຍແມ່ນບາດເຈັບເດີ ຂາກຸດກໍມີ ເຂົາຈັບໄດ້ນະ ຄົນລາວນີ້ແຫຼະ. ຄົນຢູເຄຣນວ່າມີຄົນເອເຊຍ ມີຄົນແບບຄ້າຍໄທ ຄ້າຍຂະເໝນ ເຂົາບອກຂາກຸດ ຫຼາຍຄົນບາດເຈັບ ເຂົາໄປປົວເອົາ ເຂົາບໍ່ທັນເປີດເຜີຍ ເຂົາເວົ້າ. ນີ້ ຂ້າພະເຈົ້າຖາມເຂົາເດ້ ເພາະຢູເຄຣນເຂົາເວົ້າພາສາອັງກິດ ເວົ້າພາສາຝຣັ່ງເສດເກັ່ງເດ້. ຂ້າພະເຈົ້າຂຽນເຂົ້າໄປຖາມ ເຂົາຕອບເດ້. ພວກຢູເຄຣນເຂົາເກັ່ງເດີ ພາສານີ້ເດີ. ດັ່ງນັ້ນພີ່ນ້ອງ ເພາະວ່າກຸງຄຽບນີ້ນະ ມັນເປັນກຸງບ່ອນທີ່ເຂົາຮູ້ຈັກຄົນລາວດີເດ້. ຂ້າພະເຈົ້າຖາມເຂົາ ຄົນຄຽບນີ້ນະ ເຂົາວ່າແຕ່ກີ້ລູຮັນ ໂດເນັດ ຄຽບ ມາຣິໂອໂປນ ຄົນລາວໄປຮຽນຢູ່ຫັ້ນ ເຂົາບອກ ເຂົາຮູ້ຈັກຮອດປະຫວັດຄົນລາວພຸ້ນນະ. ແຕ່ຕອນເຂົາເປັນຄອມມິວນິດເດ້ ເຂົາວ່າມີຄົນລາວມາເອົາເມຍຢູ່ນີ້ກໍມີ ເຂົາເວົ້າ ເອົາເມຍຢູ່ກຸງຄຽບນີ້ນະມີ ເຂົາເວົ້າ. ແຕ່ວ່າຄົນລາວຕອນໄປຮຽນພຸ້ນໃດ ໄປຮຽນຕອນໂຊວຽດ ຕອນເປັນໂຊວຽດພຸ້ນໃດ ແລ້ວຄ້າງຢູ່ຫັ້ນ ເອົາເມຍຢູ່ຫັ້ນ. ອັນນີ້ພວກຢູເຄຣນໄດ້ເວົ້າໃຫ້ຟັງນີ້ນະ ເຫັນບໍ່? ຄົນລາວເຮົານີ້ເປັນທາດບັກປູຕິນ ໄປຕາຍແທນຊຶກແທນເຂົາແຫຼະ. ສະບາຍດີສຳລານ. ມັນໄປຕາຍແທນເຂົາ ກໍໜ້າສົມເພດເວທະນາໃດ໋. ດຽວນີ້ຢູເຄຣນບໍ່ຢ້ານລົດຖັງແລ້ວ ດຽວນີ້ ລົດຖັງ T-80 T-90 T ຫຍັງກະຢ່າ ສົ່ງມານີ້ ຢູເຄຣນມ້ຽນມັບ ມ້ຽນເໝົາໄດ້ເບິດ. ຢູເຄຣນໃຊ້ລູກຫຍັງ? ໃຊ້ຈະຫຼວດຈາວລິນ ຫຼືວ່າໃຊ້ລົດຖັງຂອງອັນອາເມລິການີ້ແຫຼະ ມັນຍິງໄດ້ 10 ກິໂລແມັດ 5 ກິໂລແມັດພຸ້ນເດ. ມັນຍິງໄດ້ເດ້ ມັນເອົາຜ້າປົກໄວ້ ຈົນເຂົ້າມາໃກ້ຢູ່ໃນນັ້ນມັນພຸ້ນລະ ມັນປົກໄວ້ ມັນເອົາຫຍ້າປົກໄວ້ ເອົາຫຍັງປົກໄວ້ ບໍ່ເຫັນເດ້ ມັນຢືນຢູ່ຫັ້ນ ມັນບໍ່ຕິງເດ້. ລົດຖັງອາເມລິການີ້ມັນຈອບຢູ່ຫັ້ນ ກະວ່າເຂົ້າມາໃກ້ 10 ກິໂລແມັດ 5 ກິໂລແມັດ ມັນຕວດໄປໃສ່ໂລດ ລຽບຮ້ອຍ. ຄັນນັ້ນຈົບແລ້ວ ຄັນທຳຫົວໜ້າທຳອິດນັ້ນຈົບ ຄັນທີສອງ ຄັນທີສາມ ໄປບໍ່ເປັນແລ້ວ ກະແຕກແຖວອອກໄປຫຼີກທາງເລີຍ ມັນທາງມາບ່ອນດຽວ ແຕກອອກໄປທາງຂ້າງ ກະຖືກຢຽບກັບມິນກັບດັກກັບລະເບີດ ຕູມ ໝູ່ເນາະໆ. ຄັນທີສອງ ທີສາມ ກະຕື່ນຕົກໃຈ ບາດນີ້ຊິກັບຄືນ ແຕກແຖບ ແຕກທັບ ຊິຖອຍຫຼັງຂຶ້ນມາ 10 ຄັນຈັ່ງຊີ້ນະ. ແຕກອອກໄປກະຕູມ ຕູມ ແປວ່າໄປບໍ່ລອດ ໜີບໍ່ລອດພີ່ນ້ອງ. ບາດນີ້ຄັນທີ່ມັນລອດໄປສອງສາມຄັນນັ້ນນະ ຢູເຄຣນເຂົາໃຈເຢັນໆ ເຂົາໃຊ້ໂດຣນບິນໄປລ່າ ແລ້ວກະຊັດດັກລົງໃສ່ ຕູມ ເທື່ອທີໜຶ່ງຍັງບໍ່ຕາຍຄັກ ເທື່ອທີສອງອີກ ຕູມລົງອີກ ແປວ່າລຽບຮ້ອຍ. ຄົນກະປານວ່າກົບ ປານວ່າເຜົາກົບພີ່ນ້ອງ. ພີ່ນ້ອງເຫັນບໍ່ ໄຟໄໝ້ຄືກົບ ຂໍໂທດເດີ ແບບນັ້ນແຫຼະ ແບບໄຟໄໝ້ກົບແຫຼະ ໄຟໄໝ້ຄົນນະ. ຢູເຄຣນເຂົາຖ່າຍໃຫ້ເຫັນຄັກແນ່ພີ່ນ້ອງ. ວິຈານອາເມລິກາເລື່ອງຈີນ ໃຫ້ຕອບກັບ ທິມ ພໍ່ທຳຂຶ້ນເຄື່ອງແລ້ວເຂົາຖິ້ງສິ່ງ ແມ່ນ ແມ່ນເດີ ອັນນັ້ນເດີ. ອາເມລິກາເຂົາບໍ່ໄວ້ໃຈຈີນຢູ່ແລ້ວ ຈະເອົາຫຍັງເປັນກະໂດ້ເປັນຂອງຂວັນ ເຂົາຖິ້ມໃສ່ປູແບນ ຖິ້ມກະຢ່າ ໂທລະສັບກະຢ່າ ຈະເປັນໂທລະສັບ ຈະເປັນເທັກໂນໂລຢີ ເຈົ້າຊິຝາກເຂົາມາໃຫ້ເຂົາມາໃຊ້ຂອງເຈົ້າ. ອາເມລິກາຂອງເຂົານະ ໄອໂຟນຂອງເຂົາຢູ່ອາເມລິການະ ມັນເປັນຂອງດີໆເບິດແຫຼະ ເຂົາບໍ່ຈຳເປັນໃຊ້ຂອງເຈົ້າ. ອາເມລິກາຈະບໍ່ໃຊ້ຂອງເຈົ້າ ເຂົາຖິ້ມ. ຈະເປັນຂອງຂວັນຫຍັງກະຢ່າ ເຂົາບໍ່ເອົາມາ. ພໍ່ໃຫຍ່ທຳບໍ່ກິນຮອດເຂົ້າຫຍັງວະ? ບໍ່ກິນນະ ນ້ຳເຫຼົ້າບໍ່ກິນ ກິນຂອງເອົາໄປແຕ່ພີ້. ລົດກໍເອົາໄປ ບໍ່ເຊື່ອໃຈໃຜເບິດ ລົດກໍບໍ່ຂີ່ລົດຈີນ ຂີ່ລົດໂຕເອງໃດ໋. ເອົາລົດໄປຫຼາຍຄັນໃດ໋ ເປັນ 10 ພຸ້ນລະ ຢ່າງໜ້ອຍກໍຫ້າຫົກຄັນ ໃສ່ເຄື່ອງບິນໄປໂລດ ຂີ່ລົດໂຕເອງ ບໍ່ຂີ່ລົດຄົນອື່ນ. ແມ່ນແລ້ວ ທະຫານຢູເຄຣນເກັ່ງ ເວົ້າພາສາອັງກິດກໍເປັນ. ດັ່ງນັ້ນພີ່ນ້ອງ ຂ້າພະເຈົ້າເຫັນແລ້ວວ່າ ປະເທດຢູເຄຣນນີ້ຈະກາຍເປັນປະເທດຢູໂຣບທີ່ແຂງແຮງທີ່ສຸດ ແລະ ເຂົ້າໄປນາໂຕກໍຈະເຮັດໃຫ້ນາໂຕນີ້ແຂງແຮງທີ່ສຸດ. ຢູເຄຣນມີປະສົບການ ເສິກຄັ້ງນີ້ຢູເຄຣນເປັນຜູ້ຊ່ຽວຊານເດີພີ່ນ້ອງເດີ. ເຂົາເປັນຜູ້ຊ່ຽວຊານໃດ໋. ຢູເຄຣນເປັນຜູ້ຊ່ຽວຊານດ້ານທະຫານ ດ້ານສົງຄາມຍຸກໃໝ່ ໃຊ້ໂດຣນ ໃຊ້ປືນຈາວາລິນ ເຂົາກໍບໍ່ໃຊ້ແບບເປືອງ. ຈາວາລິນນີ້ລູກມັນແພງເດ້ ປືນເຂົານະ ແຕ່ເຂົາຍິງໄປນີ້ມັນໄດ້ຜົນໂລດ. ເອົາຈາວາລິນຈັດການກ່ອນ. ສົມແອນລໍແອນຫຼອກຫັ້ນໃຊ້ຈໍ້ໆໃກ້ໆ ແຕ່ຈາວາລິນນີ້ໃຊ້ໄປໄດ້ 3 ກິໂລແມັດ 4 ກິໂລແມັດ ມັນກໍຍິງຖືກ ມັນຍິງຖືກເດ້ ບໍ່ຕ້ອງໄປໃກ້. ຍິງຢູ່ໄກວ່າແຕ່ເຫັນ ເຂົ້າເລນມັນແລ້ວ ມັນເລນໄປໃສ່ນີ້ ມັນຂຶ້ນໄປແລ້ວມັນໄປສັກລົງໂລດ ຕູມໃສ່ທາງຫຼັງ ເອົາເຍາະໂລດ ລົດ T-90 ບໍ່ T-80 ບໍ່ເຫຼືອເລີຍພີ່ນ້ອງ. ອັນນີ້ແຫຼະຂອງທັນສະໄໝຂອງເຂົາ. ຢູເຄຣນເຂົາກໍເຮັດເປັນ ອັນຍິງລົດຖັງຫັ້ນນະ ແຕ່ວ່າມັນກໍຂົນໄປຍາກ. ຈາວາລິນນີ້ມັນແບກໃສ່ບ່າປະທັບແລ້ວເຮັດໂລດເດ້. ຄັນຂອງຢູເຄຣນເຮັດ ມັນຕ້ອງໄດ້ຕິດຕັ້ງ ຕ້ອງມີໜ້າຈໍ ມີຫຍັງຄັກແນ່ໃດ໋. ອັນນັ້ນຕ້ອງຕັ້ງຂາ. ອັນນີ້ແບກໃສ່ບ່າ ຖອດອອກມາແບກໃສ່ບ່າເຮັດໂລດ. ອັນນີ້ຂອງອາເມລິການີ້ນະ ມັນທັນສະໄໝກວ່າ. ຫຼັງຈາກນັ້ນກໍໃຊ້ໂດຣນທຳລາຍ ນີ້ເນາະ. ອັນນີ້ເລື່ອງຢູເຄຣນ. ບາດນີ້ເລື່ອງຈີນ ບາດນີ້ ເລື່ອງຈີນນີ້ ເອົາເລື່ອງຄິວບາກ່ອນເນາະ ເອົາເລື່ອງຄິວບາກ່ອນ. ມາໂກ ຣູບິໂອ ບອກວ່າຈະຈັບຜູ້ນຳຄິວບາ. ລັດຖະບານທຣຳຊິຈັບຜູ້ນຳຄິວບາ. ເອົາຂຶ້ນສານແລ້ວ ຈັບ ສັ່ງຈັບ. ປ່ຽນແປງແນ່ນອນ ເພາະວ່າປະເທດຄິວບານີ້ ອາເມລິກາຄຸມແລ້ວ ພີ່ນ້ອງເອີຍ. ນີ້ເລື່ອງລູກຮູ້ມາຈາກໝູ່ບອກວ່າ ແຕ່ລູກບໍ່ໄດ້ເປັນທະຫານ. ໂອ້ ແມ່ນເດີ ບີບຸນເອີຍ. ຂອບໃຈຫຼາຍໆເດີ. ມີຕັ້ງແຕ່ບອກບີບຸນ ມີຕັ້ງແຕ່ບອກໝູ່ຫັ້ນແຫຼ້ວ ໃຫ້ເຂົາບອກໝູ່ ບອກຄົນລາວນັ້ນຢ່າໄປ. ຄັນວ່າໄປໂຊວຽດ ໄປຫຍັງ ໄປຣັດເຊຍຢ່າໄປ ຄັນບໍ່ຢາກຕາຍຫັ້ນນະ. ມີແຕ່ບໍ່ໄປ ອອກທະຫານ ລາອອກ ບໍ່ເປັນ ບໍ່ໄປ ຢ່າຂຶ້ນເອິກ. ຄັນຜູ້ໃດໄປ ເຮົາກໍບໍ່ໄດ້ສົນໃຈອັນນັ້ນ. ມັນຢາກໄປເດ້ ມັນຢາກຕາຍກໍມັນໄປ ເຮົາບໍ່ໄດ້ວ່າຫຍັງເນາະ. ຜູ້ມັນມັກມັນກໍມັກໄດ໋. ຄືເດັກນ້ອຍເກີດຂຶ້ນມາໃໝ່ນີ້ ລູກຫຼານຂ້າພະເຈົ້ານີ້ ບາງຄົນມັກໄດ໋. ເຮົາບອກຢ່າໄປ ຢ່າໄປເຮັດ ເຮົາບອກໃຫ້ໄປຮຽນໜັງສື ເຮົາບອກໃຫ້ໄປເຮັດແນວອື່ນ ມັນກໍບໍ່ໄປ. ມັນຢາກໄປເປັນທະຫານ. ດັ່ງນັ້ນແຫຼະ ມັນເປັນແບບນັ້ນ ເຂົາມັກ. ດັ່ງນັ້ນ ຄັນເຂົາມັກ ໃຫ້ເຂົາເລືອກເອົາທາງນີ້ນະ ບໍ່ເປັນຫຍັງ. ເຂົາຄິດວ່າໄປເປັນທະຫານແລ້ວມັນຊິໄດ້ຫຍັງລະ? ເດີ. ດັ່ງນັ້ນຈຶ່ງວ່າມາເລື່ອງອັນຄິວບານີ້ກະໃກ້ຈະຈົບແລ້ວ ຄິວບານີ້ ອາເມລິກາບີບເຂົ້າ ບີບເຂົ້າ ບີບເຂົ້າ. ບໍ່ເກີນເດືອນໜ້າດອກ ເດືອນ 6 ນີ້ຈົບແລ້ວ. ຂ້າພະເຈົ້າວ່າຄິວບານີ້ຈົບ. ບັດນີ້ມາເວົ້າເລື່ອງອີຣານ ບັດນີ້ມາເວົ້າເລື່ອງອີຣານ ກະຊິໃນສອງສາມມື້ນີ້ແຫຼະ ມັນຊິເກີດຫຍັງຂຶ້ນ? ມັນຊິເກີດແນວໃດ? ອັນນີ້ເຮົາຄິດວ່າແຕ່ກ່ອນມັນຊິຈົບໄວ ແຕ່ມັນບໍ່ຈົບ ເພາະອາເມລິການີ້ຈະແກ້ໃຫ້ຢູໂຣບນີ້ ແປວ່າແກ້ແຄ້ນຢູໂຣບນະ ອາເມລິການີ້ນະ ແກ້ເສິກໃຫ້ມັນຍາວໄປ. ລາວແດງຈະໄປຢູ່ທາງໃດລຸງ? ລາວແດງມັນກໍຊິໄປຢູ່ໃສ? ຢູ່ຈີນ. ມັນກໍຊິໄປຢູ່ຈີນເທົ່ານັ້ນແຫຼະ. ໄປຢູ່ໃສ? ຢູ່ຣັດເຊຍເທົ່ານັ້ນແຫຼະທີ່ມັນໄປໄດ້. ກໍຊິໄປແບບບາຊາ ອາຊາດຫັ້ນແຫຼ້ວ. ມັນຊິໄປຢູ່ຣັດເຊຍເທົ່ານັ້ນແຫຼະ ຄັນມັນໄປໄດ້ກໍໄດ້. ບັກທອງລຸນກໍ ມັນບໍ່ທັນໄປຮອດພຸ້ນ ມັນຕາຍກ່ອນແລ້ວ ບັກທອງລຸນນະ. ມັນຊິຕາຍພາຍໃນ 2-3 ປີຂ້າງໜ້ານີ້ນະ ບັກທອງລຸນນະ. ບໍ່ມີຫຍັງ ມັນຕາຍແລ້ວກໍໝົດຊື່ໝົດສຽງມັນແລ້ວ ຊິມີຫຍັງ ໃຫ້ມັນໄປ. ບັກທອງລຸນມັນຢາກເປັນອັນນັ້ນເດ້ ມັນຢາກຕາຍກໍມັນໄປ. ບັກຂາຍຊາດ ບັກທໍລະລາດ ບັກໝາກິນຄວາມຄຶດ ບັກທອງລຸນນີ້ນະ. ຂ້າພະເຈົ້າບໍ່ຖືວ່າມັນເປັນຄົນດີໃດໆທັງສິ້ນນີ້ນະ. ຖ້າມັນເປັນຄົນດີນະ ມັນຍອມຮັບສາລະພາບຄວາມຈິງ ແລ້ວມັນປ່ຽນແປງປະເທດໂລດ ແບບໂກບາຊອບຈັ່ງຊີ້ນະ. ຂ້າພະເຈົ້າມັກເດ້ ພໍ່ໃຫຍ່ໂກບາຊອບນີ້ນະ. ຂ້າພະເຈົ້າຢາກໃຫ້ ດຣ. ຄຳເຜີຍ ປານມາໄລທອງ ມາເປັນນາຍົກລັດຖະມົນຕີ ມາເປັນປະທານປະເທດເດ້. ລາວຄືຊິໃຈກວ້າງແຫຼະນະ ທ່ານຄຳເຜີຍ ປານມາໄລທອງນີ້ນະ ເນາະ. ຂ້າພະເຈົ້າຢາກໃຫ້ຄົນຄື ດຣ. ຄຳເຜີຍ ປານມາໄລທອງ ມາລີດປະເທດ ມານຳປະເທດ ແລ້ວກໍປ່ຽນແປງເປັນປະຊາທິປະໄຕ ໃຫ້ຄົນລາວກັບບ້ານກັບເມືອງ. ບໍ່ຕ້ອງເຊີນກໍໄດ້ນີ້ ຂ້າພະເຈົ້າເມືອເອງ ຄັນປ່ຽນແປງປະເທດ. ເຫັນບໍ່? ຄືປ່ຽນຄືເປັນໂປແລນ ແບບຄືປ່ຽນເປັນຮົງກາຣີ ປ່ຽນຄືປະເທດອັນຢູໂຣບນີ້ ຂ້າພະເຈົ້າເມືອໂລດ ບໍ່ຕ້ອງເຊີນ. ຂ້າພະເຈົ້າຢາກເມືອແຕ່ດົນແລ້ວ ຢາກເມືອຊ່ອຍ ບໍ່ແມ່ນຫຍັງດອກ. ຢູ່ນີ້ໄດ້ກິນບໍ່? ໂອ້ຍ ໄດ້ກິນ ໄປທ່ຽວກໍສະບາຍຢູ່ນີ້ນະ. ຢາກເຮັດຫຍັງກໍເຮັດ ວັດກໍມີ ອີ່ຫຍັງກໍມີຢູ່ນີ້ ມັນບໍ່ໄດ້ເດືອດຮ້ອນຫຍັງ. ຢາກໄປກໍໄປ ຢາກເວົ້າກໍເວົ້າ ຢາກເຮັດຫຍັງກໍເຮັດຢູ່ນີ້ນະ. ແຕ່ຂ້າພະເຈົ້າມີແຕ່ວ່າ ບໍ່ແມ່ນບ້ານເຮົາ ຂີ້ຄ້ານເວົ້າພາສາເຂົາ ຂີ້ຄ້ານຢູ່ໃນໜາວ ເທົ່ານັ້ນຊື່ໆ. ແນວອື່ນຂ້າພະເຈົ້າພໍໃຈເບິດທຸກຢ່າງ ພີ່ນ້ອງ ເນາະ. ດັ່ງນັ້ນມາເວົ້າເລື່ອງຈີນກັບອາເມລິກາ. ຈີນກັບອາເມລິກາຍັງບໍ່ແລ້ວກັນເດີພີ່ນ້ອງ. ເປັນຫຍັງ? ເລື່ອງໄຕ້ຫວັນ. ອາເມລິກາກັບຍີ່ປຸ່ນ ເຂົາຈັບມືກັນແໜ້ນແລ້ວ ກັບຟີລິບປິນ ກັບອິນໂດເນເຊຍ ກັບມາເລເຊຍ ເຂົາຈັບມືກັນແໜ້ນ. ຄັນອາເມລິກາເຂົາຊິລະແວງ ເຂົາກໍລະແວງແຕ່ປະເທດໄທນີ້ແຫຼະ. ເຂົາລະແວງແຕ່ປະເທດໄທ ອາເມລິກາ ແຕ່ວ່າເຂົາກໍຍັງໄວ້ໃຈຢູ່ ເຂົາໄວ້ໃຈທະຫານ. ອາເມລິການີ້ໄວ້ໃຈທະຫານເດີ ທະຫານໄທໃດ໋. ຕາມຂ້າພະເຈົ້າຖາມເຂົາເດ້.